ະໜັບສະໜູນໂດຍ ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທຸກໆທ່ານເຂົ້າສູ່ລາຍການເຈາະຈິ້ມຈານເດັດນັ້ນເອງເນາະ. ສຳລັບໃນມື້ນີ້ມາພົບກັບຂ້າພະເຈົ້າຄົນເກົ່າເຈົ້າເດີມເລີຍເນາະ ແພນທີນ ບຸນພະພອນ ຫຼວງລາດ ຮັບໜ້າທີ່ດຳເນີນລາຍການ 30 ນາທີກັນເຕັມໆ ໃນມື້ນີ້ ຮັບຮອງຮັບປະກັນເລື່ອງຂອງຄວາມແຊບເນາະ ແລະ ນອກຈາກນັ້ນແລ້ວກໍຍັງບໍ່ໄດ້ວ່າພາທຸກຄົນມາກິນເນາະ ປ່ຽນບັນຍາກາດກັນແດ່ ຈາກອາຫານຝຣັ່ງ, ອັງກິດ, ອິດຕາລີ, ເຢຍລະມັນ ອີ່ຫຍັງຈັ່ງຊີ້ ເອົາມາແບບລາວໆກັນແດ່. ບອກໄດ້ເລີຍວ່າລາວແທ້ໆເລີຍ ຢູ່ທີ່ຮ້ານອາຫານນີ້ເລີຍເນາະ ລາວຫຼວງພະບາງນັ້ນເອງນີ້. ເຊິ່ງຮ້ານຂອງເພິ່ນນີ້ຕັ້ງບໍ່ໃກ້ ແລະ ກໍບໍ່ໄກເລີຍ ຢູ່ຫຼັງພະທາດຫຼວງນັ້ນເອງ ຢູ່ທີ່ເສັ້ນ 450 ປີ ທີ່ທຸກທ່ານເຫັນຢູ່ໃນຂະນະນີ້ເນາະ. ເຊິ່ງວ່າເສັ້ນນີ້ຖ້າຫາກວ່າມາທາງວຽງຈະເລີນນີ້ ຂີ່ຕາມຮ່ອມນີ້ເຂົ້າມາກໍຈະຕົງກັບທາງນີ້ເລີຍເນາະ ຕົງກັບຢູ່ທາງຫຼັງເນາະ ຂອງພະທາດຫຼວງນັ້ນເອງ. ດັ່ງນັ້ນແລ້ວຈຶ່ງຢາກຈະຝາກໄວ້ເນາະ ແມ່ນໃຜທີ່ສົນໃຈສາມາດມາໄດ້ຢູ່ທີ່ຮ້ານລາວຫຼວງພະບາງ. ເອົາລະ ສຳລັບໃນຕອນນີ້ໃນເບຣກນີ້ ຊິພາທ່ານທຸກຄົນນີ້ໄປຮັບຊົມພາບບັນຍາກາດພາຍໃນຮ້ານເນາະ ລວມໄປເຖິງການບໍລິການຕ່າງໆໃນເບຣກ 2 ເນາະ. ສຳລັບໃນຕອນນີ້ ເອົາເປັນວ່າໄປຮັບຊົມ ແລ້ວກະເຂົ້າໄປທາງໃນຮ້ານກັນກ່ອນເລີຍ ໄປ. ເຊວ ຜູ້ຈັດຈຳໜ່າຍນ້ຳມັນເຄື່ອງອັນດັບໜຶ່ງຂອງໂລກ ເປັນເວລາຕິດຕໍ່ກັນ 10 ປີ ເປັນຜູ້ນຳທາງດ້ານເຕັກໂນໂລຊີຫຼາຍກວ່າ 70 ປີ. ພວກເຮົາຜະລິດນ້ຳມັນເຄື່ອງຈາກແກັສທຳມະຊາດ. ຄວາມສາມາດຂອງນະວັດຕະກຳແມ່ນແນວໃດ? ຊ່ວຍເພີ່ມປະສິດທິພາບໃນການປົກປ້ອງ ແລະ ປະສິດທິພາບໃນການຂັບຂີ່ ເຮັດໃຫ້ມີຕະຫຼາດໃຫຍ່ທີ່ຮອງຮັບຫຼາຍກວ່າ 100 ແຫ່ງ. ຍັງບໍ່ເຊື່ອແມ່ນບໍ່? ນະວັດຕະກຳນ້ຳມັນເຄື່ອງຂອງພວກເຮົາໄດ້ສ້າງສະຖິຕິຂຶ້ນໃນຫຼາຍສະໜາມແຂ່ງຂັນມາແລ້ວ. ລົດທີ່ນຳໃຊ້ນ້ຳມັນເຄື່ອງຂອງພວກເຮົາເໝາະສົມກັບເຄື່ອງຈັກທີ່ໃຊ້ນ້ຳມັນໃນອະນາຄົດ, ປະຢັດນ້ຳມັນເຊື້ອໄຟ ແລະ ຫຼຸດຜ່ອນການປ່ອຍອາຍກາກໂບນິກ. ນ້ຳມັນເຄື່ອງຂອງພວກເຮົາສາມາດຊ່ວຍຫຼຸດຜ່ອນກາກບອນໃນອະນາຄົດ, ເຊິ່ງມັນມີຜົນໂດຍກົງກັບອຸດສາຫະກຳ ຈາກພະລັງງານ, ຈາກການຂຸດຄົ້ນບໍ່ແຮ່, ຈາກການກໍ່ສ້າງ ແລະ ຈາກການຜະລິດກະສິກຳ. ການບໍລິການດ້ານເຕັກນິກຂອງພວກເຮົາຊ່ວຍປະຢັດຄ່າໃຊ້ຈ່າຍໄດ້ຫຼາຍກວ່າ 100 ລ້ານໂດລາສະຫະລັດ. ລູກຄ້າຄືຫົວໃຈສຳຄັນສຳລັບທຸລະກິດຂອງພວກເຮົາ. ພວກເຮົາພູມໃຈນຳສະເໜີສິນຄ້າທີ່ດີທີ່ສຸດຂອງພວກເຮົາ ທີ່ໄດ້ສົ່ງມອບແກ່ລູກຄ້າດ້ວຍທີມງານມືອາຊີບລະດັບໂລກ ແລະ ເຄືອຂ່າຍຕົວແທນຈຳໜ່າຍທີ່ແຂງແກ່ນ. ບໍລິສັດລາວອາໂກຣເທັກມະຫາຊົນ, ຜູ້ນຳດ້ານອຸດສາຫະກຳປາມນ້ຳມັນແບບຄົບວົງຈອນໃນ ສປປ ລາວ, ເຈົ້າຂອງແກ່ນພັນປາມພັນລາວວຽງ, ເປັນພັນປາມພັນທຳອິດທີ່ເໝາະສົມສຳລັບເພາະປູກໃນພູມິພາກ ແລະ ອາກາດຂອງ ສປປ ລາວ. ອີກທັງຍັງເປັນຜູ້ຜະລິດ ແລະ ຈຳໜ່າຍນ້ຳມັນກາຊວນຊີວະພາບ ຜູ້ທຳອິດ ແລະ ຜູ້ດຽວຂອງປະເທດ ເພື່ອເປັນພະລັງງານທົດແທນສຳລັບອະນາຄົດຂອງທຸກຄົນ. ນອກຈາກນີ້, ບໍລິສັດລາວອາໂກຣເທັກມະຫາຊົນ ຍັງເປັນຜູ້ຈຳໜ່າຍນ້ຳມັນປາມກາຄຳ ທີ່ໃຊ້ທອດ, ຈືນອາຫານໄດ້ຫອມ, ກອບແຊບ, ບໍ່ມີຄໍເລສເຕີຣໍ, ບໍ່ມີໄຂມັນ, ອຸດົມໄປດ້ວຍວິຕາມິນອີ ແລະ ສານຕ້ານອະນຸມູນອິດສະຫຼະ. ບໍລິສັດຍັງເປັນຜູ້ຈຳໜ່າຍນ້ຳໝາກພ້າວ 100% ກາໂຄຄູ ທີ່ຜະລິດຈາກນ້ຳໝາກພ້າວສົດແທ້, ຜ່ານຂະບວນການຜະລິດທີ່ທັນສະໄໝ ໄດ້ມາດຕະຖານສາກົນ, ຄົງຄວາມສົດຊື່ນຈາກທຳມະຊາດຈົນເຖິງມືຜູ້ບໍລິໂພກ. ດື່ມທຸກມື້ດີຕໍ່ສຸຂະພາບ ແລະ ເໝາະສົມສຳລັບທຸກເພດທຸກໄວ. ເຂົ້າສູ່ໃນເບຣກທີສອງຂອງທາງລາຍການເນາະ. ສຳລັບໃນໄລຍະນີ້ແນ່ນອນເລີຍ ແພນທີນຈະບໍ່ໄດ້ມາຄົນດຽວເນາະ, ເພາະວ່າໃນມື້ນີ້ມີແຂກຮັບເຊີນເປັນອີກໜຶ່ງຄົນເລີຍກໍວ່າໄດ້ ທີ່ມາໃນຮູບໂສມທີ່ແບບອັນເລີດຂະໜາດເນາະ. ບອກໄວ້ກ່ອນເລີຍວ່າແຈ່ມ ມື້ນີ້ແບບໄດ້ມີການມາໂອ້ລົມກັນເນາະ ກ່ຽວກັບໃນທາງຮ້ານນີ້ ແລະ ນອກຈາກນັ້ນແລ້ວ ລາຍລະອຽດເນາະ ຂອງຮ້ານລາວຫຼວງພະບາງນີ້ຈະມີລາຍລະອຽດແບບໃດເນາະ ແລະ ນອກຈາກນັ້ນແລ້ວຈະມີແບບດີເທວຫຍັງແບບໃດແດ່. ເອົາເປັນວ່າມາຮູ້ຈັກກັບຜູ້ນີ້ກັນເລີຍ. ສະບາຍດີ. ສະບາຍດີ. ໂດຍ ລົບກວນ ສະບາຍດີ. ແນະນຳເລີຍເຈົ້າ. ຂ້າພະເຈົ້າເນາະ ມີນາພອນ ແກ້ວວຽງຄຳ ຫຼືວ່ານົກເນາະ ທີ່ວ່າທຳມະດາເອີ້ນກັນທົ່ວໄປຫັ້ນນະ. ເຈົ້າ. ເປັນເຈົ້າຂອງຮ້ານອາຫານລາວຫຼວງພະບາງແຫ່ງນີ້ຫັ້ນນະ. ເນາະ. ເຈົ້າ. ດຽວພີ່ຂໍເອີ້ນເອື້ອຍນົກກັນແລ້ວກັນເນາະ. ເຈົ້າ. ໂດຍ ໄດ້ ເອື້ອຍນົກ ສຳລັບໃນການຕັດສິນໃຈເນາະ ວ່າທີ່ເຮົາແບບວ່າຢາກຈະມາຕັ້ງຮ້ານອາຫານຢູ່ແຫ່ງນີ້ ມີຄວາມຕັດສິນໃຈ ແລ້ວກໍມີຈຸດປະສົງແບບໃດແດ່? ອໍ ອັນທີ່ຈິງແລ້ວ ເອື້ອຍກໍຢູ່ຫຼວງພະບາງ 20 ກວ່າປີເນາະ ເພາະວ່າແຕ່ງງານກັບຜົວເປັນຄົນຫຼວງພະບາງເນາະ. ອໍ ແຕ່ວ່າ ແມ່ນແຫຼະ ເອື້ອຍເປັນຄົນວຽງ ແມ່ນແຫຼະ ຄົນຊຳເໜືອ ບໍ່ແມ່ນວຽງຈັນເຈົ້າ. ແຕ່ວ່າໄປສ້າງຄອບຄົວຢູ່ຫຼວງພະບາງ ກໍເລີຍເປັນຫຼວງພະບາງໄປເນາະ. ແລ້ວກໍໄດ້ເຄີຍເຮັດຮ້ານອາຫານຢູ່ພຸ້ນຢູ່ແລ້ວຫັ້ນນະ. ເຈົ້າ. ກໍເລີຍວ່າຢາກມາພິກຜັນ ແບບວ່າມາ ອັນນ່າ ປ່ຽນແດ່ ປ່ຽນແນວມາຢູ່ວຽງຈັນ ເພາະວ່າຢູ່ພຸ້ນ 20 ກວ່າປີແລ້ວຫັ້ນນະ. ມາເຫັນ ໂດຍ ຄິດວ່າບ້ານເຮົາກໍຢາກເຮັດເປັນຮ້ານອາຫານ. ເນາະ ສະຫຼຸບກໍຄືນີ້ແມ່ນແບບເປັນຄົນໄທຊຳເໜືອ. ແມ່ນ. ຄິດວ່າເປັນຄົນຫຼວງພະບາງ. ທີ່ຈິງເປັນໄທຊຳເໜືອອີ່ຫຼີເລີຍ. ແມ່ນ. ແຕ່ວ່າຢູ່ໃນອາຫານທີ່ເຮົາໄດ້ເຮັດອອກມານີ້ ກໍຄືແບບ ຄັນຊິເວົ້າແລ້ວແບບ ອາຫານຫຼວງພະບາງນີ້ຢູ່ໃນວຽງຈັນຫາຍາກເນາະ. ແມ່ນ ເພາະວ່າເຮົາຢູ່ພຸ້ນມາ 20 ກວ່າປີ ໃຊ້ຊີວິດຢູ່ຫັ້ນ ກໍຖືວ່າເຮົາເປັນຫຼວງພະບາງຄົນໜຶ່ງແລ້ວ ເຈົ້າ ຫັ້ນນະ. ກໍແລ້ວກໍມີລູກ ລູກສາວແດ່ ກໍພາກັນ ປົກກະຕິຢູ່ບ້ານກໍບໍ່ ອັນຫຍັງ ມັກຈະຄົວກິນເອງເນາະ ເຮັດອາຫານກິນເອງ. ຢູ່ພຸ້ນມັນກໍບໍ່ຄ່ອຍໄດ້ມີອັນນັ້ນຫຼາຍ ຮ້ານອາຫານ. ບັດນີ້ພໍ່ຂອງລູກກໍເປັນຄົນທີ່ວ່າຄົວກິນເກັ່ງແດ່ ພາກັນເຮັດນັ້ນເຮັດນີ້ ຈະຄົວກິນຕະຫຼອດ ມັນກໍເລີຍເປັນການຊິນເຄີຍ ທີ່ວ່າເຮັດແລ້ວກໍມັກ ຕົ້ນຕຳລັບໄປກິນກັບປູ່ກັບຍ່າ ເພິ່ນພາເຮັດຊີ້ຫັ້ນນະ. ໂດຍ. ເພິ່ນພາເຮັດອາຫານພື້ນໆຊີ້ ກໍກິນມາແລ້ວກໍຖືກໃຈ ແລ້ວກໍຮູ້ສຶກວ່າໄປກິນບ່ອນອື່ນກໍມັນບໍ່ຄັກ ມັນບໍ່ລຶ້ງຫັ້ນນະ ກໍເລີຍວ່າເຮັດມາຈົນລຶ້ງຈົນຊິນຫັ້ນນະ. ໂດຍ. ກໍເຮັດຕາມແບບຂອງຕົວເອງ ບໍ່ໄດ້ແບບວ່າຊິເປັນສູດນັ້ນສູດນີ້ຫັ້ນນະ. ເນາະ ແຕ່ຖືໄດ້ວ່າເປັນຝີມືຂອງຕົນເອງລ້ວນໆເລີຍ. ແມ່ນ. ແຕ່ວ່າບອກໄວ້ກ່ອນເລີຍວ່າຮ້ານນີ້ຄືແບບຫຼວງພະບາງ 100%. ແມ່ນ. 100% ຄືແບບເປັນຕົ້ນຕຳລັບຂອງຫຼວງພະບາງອີ່ຫຼີເລີຍ. ແມ່ນແລ້ວ. ເນາະ ແລ້ວໃນເລື່ອງຂອງການບໍລິການໃນທາງຮ້ານເຮົານີ້ ມີການບໍລິການແບບໃດ? ເຈົ້າ ເຮົາກໍມີເນາະ ທັງໃນສະຖານທີ່ ແລະ ນອກສະຖານທີ່ຫັ້ນນະ. ເຈົ້າ. ຖ້າວ່າຄືເພິ່ນມີງານບຸນບໍ ຫຼືວ່າງານທີ່ວ່າຫຍັງຕ້ອງການນອກສະຖານທີ່ ພວກເຮົາກໍບໍລິການຫັ້ນນະ. ແລ້ວກໍຢູ່ພາຍໃນນີ້ ເຮົາຈະເປີດບໍລິການຕັ້ງແຕ່ວັນຈັນຮອດວັນເສົາ ຈະພັກທຸກວັນອາທິດເນາະ 9 ໂມງເຊົ້າຮອດ 9 ໂມງແລງທຸກວັນເລີຍເຈົ້າ. ແລ້ວກໍເປັນອາຫານລາວແທ້ໆເນາະ ໂດຍສະເພາະຫຼວງພະບາງສະເພາະເລີຍອີກ ຈຶ່ງໃສ່ຊື່ວ່າລາວຫຼວງພະບາງເຈົ້າ. ເນາະ ຄືແບບ ເອື້ອຍນ້ອງຢ້ຳແລ້ວວ່າ ຫຼວງພະບາງແທ້ໆເລີຍ. ແມ່ນ ເຈົ້າ ຈະບໍ່ມີແບບຊຳເໜືອ ຊຽງຂວາງ ບໍ່ມີແບບປາກເຊອີ່ຫຍັງ ຄືບໍ່ມີ ເຈົ້າ ແມ່ນ ບໍ່ມີການປະສົມປະສານເນາະ. ເຈົ້າ ຈະຖືໄດ້ວ່າແບບຫາຍາກໄດ໋ ທີ່ແບບວ່າເປັນຮ້ານອາຫານທີ່ແບບເປັນຮ້ານອາຫານຂອງຫຼວງພະບາງອີ່ຫຼີ. ຄືເປັນອີ່ຫຍັງທີ່ແບບຫາຍາກ ສ່ວນຫຼາຍກໍຈະເປັນໃນລັກສະນະແບບປະສົມປະສານກັນໄປ. ແມ່ນ ກໍຊິມີຫຼວງພະບາງແດ່ ຊຳເໜືອແດ່ ໃຫ້ມີຄວາມຫຼາກຫຼາຍ ແຕ່ວ່າຂອງຮ້ານເຮົານີ້ຄື ຄືແບບເນັ້ນເລີຍ ເນັ້ນເລີຍ. ເຈົ້າ ຈຸດປະສົງຄືແບບ ໂດຍສະເພາະຈະເປັນຕຳບັກຫຸ່ງເນາະ ຈະເປັນແບບວ່າເອກະລັກເລີຍວ່າຊັ້ນຊະ. ເຮົາຈະແບບເອົາແບບຫຼວງພະບາງແທ້ໆເລີຍ ອຸປະກອນອີ່ຫຍັງບາງຢ່າງກໍຄືເປັນນ້ຳປູ ເປັນມະເຂືອເນາະ. ແຕ່ວ່າ ເຈົ້າ ຊ່ວງນີ້ກໍຈະມີມາອັນທາງນີ້ແດ່ແລ້ວ ທີ່ວ່າເຮົາອັນນ່າ ເອົານຳມາຕັ້ງແຕ່ພຸ້ນ ແມ່ນແຕ່ສົ້ມໝູທີ່ວ່າຕ້ອງເອົາມາຈາກຫຼວງພະບາງ ທີ່ເຮົາບໍ່ໄດ້ຜະລິດຢູ່ນີ້ຫັ້ນນະ. ສ່ວນຫຼາຍເຄື່ອງທີ່ວ່ານັ້ນເປັນໝົກໄຂ່ ວ່າຊິມັນຕ້ອງກິນຕາມລະດູການເນາະ ເຮົາກໍເອົາ ແມ່ນ ເຮັດເປັນໝົກທີ່ວ່າສຳເລັດຮູບມາຈາກຫຼວງພະບາງເລີຍເດ້ ມື້ນີ້ເຈົ້າ. ໂອ້ໂຫ ນີ້ຄືສັ່ງຕົງມາຈາກຫຼວງພະບາງໂດຍສະເພາະເລີຍ. ແມ່ນແລ້ວ ຈະບໍ່ໄດ້ແບບ ຕ້ອງກິນສະເພາະຊ່ວງລະດູການອີກເຈົ້າ. ແລ້ວຄືເປັນຢ່າງເຊັ່ນໝົກໄຂ່ຈັ່ງຊີ້ ຕ້ອງແມ່ນຊ່ວງໃດ ຫາຊ່ວງໃດ? ຈາກນີ້ໄປກໍໜ້າຈະນັ້ນແຫຼະ ເພາະວ່າແລ້ວຝົນແລ້ວເດ້ເນາະ ນ້ຳເລີ່ມແຫ້ງຊີ້ນະ ກໍຈະມີໄຄຫຍັງຂຶ້ນມາ ແລ້ວກໍຈະໄດ້ກິນໝົກໄຄ ເພາະວ່າຊ່ວງຜ່ານມາມັນບໍ່ມີ. ໃນເດືອນ 11 ນີ້ ເຈົ້າ ອາດຈະໄດ້ກິນ. ເຈົ້າ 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 ເນາະ ກໍຄືເປັນລະດູແລ້ງວ່າຊັ້ນແຫຼະ. ເຈົ້າ ຊຶ່ງສາມາດທີ່ຈະມາໄດ້ຢູ່ທີ່ຮ້ານລາວຫຼວງພະບາງ. ໂຕນີ້ແມ່ນເຮົາສາມາດສັ່ງກັບບ້ານອີ່ຫຍັງໄດ້ເລີຍ ໄດ້ ແມ່ນບໍ່? ສັ່ງກັບບ້ານກໍໄດ້ ມີເດລິເວີຣີສົ່ງເນາະ. ໂອ້ໂຫ ເຈົ້າ ຄົບເຊັດເນາະ ເຈົ້າ ຖືໄດ້ວ່າແບບເປັນອີ່ຫຍັງທີ່ແບບສົມບູນແບບຫຼາຍ. ເຈົ້າ ແລ້ວປະເພດອາຫານຢູ່ທີ່ຮ້ານເອື້ອຍນີ້ ລວມທັງໝົດແລ້ວນີ້ ມີຈັກລາຍການ? ເປັນຫຼັກໆກໍຈະມີເອາະຫຼາມ ເອາະບອນ ໂດຍ ອ່ອມບອນເນາະ ໝົກປາ ຟອກໝົກປາ ເຄິ່ງກໍປະມານເກືອບ 20 ກວ່າລາຍການ. 20 ກວ່າລາຍການ ໂດຍສະເພາະເປັນອາຫານຫຼວງພະບາງເນາະ. ແມ່ນ ຖືໄດ້ວ່າຢາກອີ່ຫຍັງ ຢາກກິນແບບໃດແດ່ ຄິດຮອດຫຼວງພະບາງຈັ່ງຊີ້ ແມ່ນ ແມ່ນໃຜທີ່ແບບວ່າມາເຮັດວຽກ ເຈົ້າ ຢູ່ວຽງຈັນເນາະ ເຈົ້າ ແຕ່ວ່າເປັນຄົນຫຼວງພະບາງຊີ້ ໂອ້ຍ ຄິດຮອດອາຫານອີ່ພໍ່ອີ່ແມ່ເຮົາເດ້ເນາະ ທີ່ຈາກມາ ແມ່ນ ກໍຕ້ອງແມ່ນຮ້ານນີ້ເນາະ. ຖ້າວ່າເປັນລາບເນາະ ເຮົາຈະບໍ່ມີຢູ່ໃນເມນູ ແຕ່ຖ້າວ່າເພິ່ນສົນໃຈຢາກສັ່ງເປັນພິເສດ ແຕ່ຂໍເວລາ ຕ້ອງຂໍເວລາສັ່ງກ່ອນລ່ວງໜ້າເນາະ. ໂດຍ ອັນນ່າ ໂທມາສັ່ງກ່ອນ ຕາມດຽວຊິໄດ້ບອກແຫຼະ ຕາມຊິໄດ້ແນະນຳບອກ ໃຫ້ເພິ່ນໂທມາສັ່ງກ່ອນກໍໄດ້ ເຮົາສາມາດເຮັດໃຫ້ໄດ້ລາບ ລາບປາຫຼວງພະບາງ ລາບແຫຼວ ລາບມະເຂືອ. ຄືຖ້າຫາກວ່າແມ່ນເມນູໃດທີ່ບໍ່ໄດ້ຢູ່ໃນລາຍການທີ່ເຮົາ ເຈົ້າ ກໍສາມາດເຮັດໄດ້ ສັ່ງໄດ້ ເຈົ້າ ແມ່ນບໍ່? ສັ່ງໄດ້ ໂອເຄ ໄດ້ເນາະ. ດຽວຈັກໜ້ອຍ ດຽວແພນທິນຈະຂຶ້ນເປັນເບີໂທໃຫ້ຢູ່ທາງລຸ່ມນີ້ ແລ້ວກໍສາມາດທີ່ຈະໂທສັ່ງກັບເອື້ອຍນົກໄດ້ເນາະ. ບໍ່ວ່າຈະເປັນອາຫານປະເພດໃດຂອງຫຼວງພະບາງ ຢ້ຳເນາະ ຕ້ອງແມ່ນຂອງຫຼວງພະບາງເນາະ. ເຈົ້າ ແມ່ນໆ ຢູ່ທີ່ຮ້ານເພິ່ນ ສາມາດທີ່ຈະສັ່ງໄດ້ເຊັ່ນດຽວກັນເດີເນາະ. ເອົາລະ ມາເວົ້າເຖິງເລື່ອງຂອງການຕົກແຕ່ງສະໄຕຮ້ານກັນແດ່ ຮູ້ສຶກວ່າເປັນແບບມີຄວາມຫຼູຫຼາພໍສົມຄວນເລີຍ ຢູ່ໃນຮ້ານຂອງເອື້ອຍນີ້. ທາງເອື້ອຍນີ້ມີແບບມີໄອເດຍແນວໃດໃນການຕົກແຕ່ງຮ້ານ? ອໍ ກະບໍ່ໄດ້ມີຫຍັງຫຼາຍເນາະ ແບບເຮົາກໍຕ້ອງການຄວາມອົບອຸ່ນ ຄວາມເປັນກັນເອງ ເວລາເຂົ້າມາມັນຈະຮູ້ສຶກແບບວ່າ ເຮົາມາບ້ານເຮົາ ມັນເປັນຫ້ອງກິນເຂົ້າຢູ່ບ້ານເຮົາ ເປັນຄວາມອົບອຸ່ນຫຍັງ ມັນກໍບໍ່ໄດ້ໃຫຍ່ຫຍັງຫຼູຫຼາແມ່ນຫຍັງຫຼາຍ. ໂດຍ ເຂົ້າມາມັນຈະເນັ້ນຄວາມອົບອຸ່ນ ເປັນກັນເອງຊີ້ນະ. ເຂົ້າມາຈະຄືນັ່ງກິນເຂົ້າຢູ່ບ້ານ ຄືເປັນຫ້ອງກິນເຂົ້າຫ້ອງໜຶ່ງຊີ້ຫັ້ນນະ. ແລ້ວກໍເນັ້ນເລື່ອງວ່າເປັນໄມ້ ເປັນພື້ນໆ ແບບອັນນ່າ ຫຼວງພະບາງເນາະ ລວມໄປເຖິງການຕົກແຕ່ງຕ່າງໆ. ເຈົ້າ ເຈົ້າ ເນາະ ກໍຖືໄດ້ວ່າເປັນບັນຍາກາດ ໃຫ້ເຂົ້າກັບບັນຍາກາດ ເຈົ້າ ວ່າຊັ້ນ ໃຫ້ຄວາມອົບອຸ່ນ ສະບາຍ ເວລາມາກິນເຂົ້າ ເຮົາກໍຕ້ອງການນັ່ງທີ່ບ່ອນພັກຜ່ອນ ສະບາຍໆ ອົບອຸ່ນ ຮູ້ສຶກເປັນກັນເອງຊີ້ນະ. ໂດຍ ມີຄວາມຜ່ອນຄາຍກັນວ່າໄປເນາະ. ເອົາລະ ສຳລັບແມ່ນໃຜທີ່ສົນໃຈເນາະ ສາມາດທີ່ຈະມາໄດ້ ເຊິ່ງວ່າຮ້ານອາຫານລາວຫຼວງພະບາງນີ້ກໍບໍ່ໄດ້ໃກ້ບໍ່ໄດ້ໄກເລີຍເນາະ. ເຈົ້າ ແຕ່ວ່າສຳລັບໃນໄລຍະເບຣກນີ້ເນາະ ດຽວແພນທິນຈະໃຫ້ທາງເອື້ອຍນົກນີ້ຝາກເນາະ ຝາກຮ້ານໃຫ້ກັບທາງຜູ້ຊົມເລີຍ. ເຈົ້າ ໂດຍ ຂໍເຊີນ. ເຈົ້າ ອັນຮ້ານອາຫານລາວຫຼວງພະບາງຂອງພວກເຮົາເນາະ ຕັ້ງຢູ່ທາງເບື້ອງຫຼັງຂອງພະທາດຫຼວງ ເສັ້ນທາງ 450 ປີ ທີ່ຕັດໄປໃສ່ບ້ານວຽງຈະເລີນເນາະ ຢູ່ໄລຍະກາງໆເລີຍ. ອັນນະ ດຽວເບີໂທກໍຊິໃຫ້ນ້ອງແນະນຳລົງທາງອັນນັ້ນຊະເນາະ. ຖ້າວ່າມີຫຍັງ ພວກເຮົາສາມາດບໍລິການໄດ້ທັງນອກສະຖານທີ່ ແລ້ວກະທາງໃນ ພວກເຮົາມີຫ້ອງ VIP ຢູ່ຊັ້ນ 2 ໃຫ້ ຖ້າວ່າຢາກຕ້ອງການຄວາມເປັນສ່ວນຕົວເຈົ້າ. ໃຫ້ໂທມາສັ່ງກ່ອນໄດ້ເນາະ ຫຼືວ່າຢາກຕ້ອງການອາຫານພິເສດ ຫຼືວ່າໃຫ້ເຮົາໄປສົ່ງຮອດບ້ານ ພວກເຮົາກໍມີເດລິເວີຣີສົ່ງໃຫ້ເຖິງບ້ານເຈົ້າ. ໄດ້ເລີຍເນາະ ໂອເຄ ດຽວເອົາເປັນວ່າໃນໄລຍະຕໍ່ໄປເນາະ ແພນທີນກະຊິໄດ້ວ່າມີອາຫານແບບສະໄຕເອາະລາມເນາະ ທີ່ແບບເອາະລາມແດ່ ອາຫານລາວຫຼວງພະບາງແດ່ ແບບນີ້ ຕຳຫຼວງພະບາງເຈົ້າ ໃຫ້ຖືໄດ້ວ່າເປັນອີ່ຫຍັງທີ່ແບບຫຼວງພະບາງລ້ວນໆເລີຍ ເຈົ້າ ໃນມື້ນີ້ຈະມາໄດ້ຊິມ ແລະກະໄດ້ແຊບໄປນຳຕາມໆກັນເລີຍ. ສຳລັບໃນມື້ນີ້ທາງເອື້ອຍນົກເພິ່ນຊິຂໍໂຕແລ້ວເນາະ ເພິ່ນຊິໄດ້ວາບໄປແລ້ວເນາະ ວາບໄປວຽກເພິ່ນວ່າຊັ້ນເດເນາະ. ແຕ່ວ່າໃນມື້ນີ້ຕ້ອງຂໍຂອບໃຈກັບເອື້ອຍນົກຫຼາຍໆເນາະ ເຈົ້າ ຂອບໃຈ ທີ່ມາໂອ້ລົມກັບແພນທີນ ເຈົ້າ ໃນມື້ນີ້ ກໍຂອບໃຈຄືກັນ ເຈົ້າ. ໂອເຄ ດຽວໄລຍະຕໍ່ໄປເນາະ ດຽວພວກເຮົາມາຊິມອາຫານນຳກັນເດີ. ສຳລັບໃນໄລຍະນີ້ໄປພັກຊົມສາລະດີໆກັນກ່ອນ. ເຊວ ຜູ້ຈັດຈຳໜ່າຍນ້ຳມັນເຄື່ອງອັນດັບໜຶ່ງຂອງໂລກ ເປັນເວລາຕິດຕໍ່ກັນ 10 ປີ, ເປັນຜູ້ນຳທາງດ້ານເຕັກໂນໂລຊີຫຼາຍກວ່າ 70 ປີ. ພວກເຮົາຜະລິດນ້ຳມັນເຄື່ອງຈາກແກັສທຳມະຊາດ. ຄວາມສາມາດຂອງນະວັດຕະກຳແມ່ນແນວໃດ? ຊ່ວຍເພີ່ມປະສິດທິພາບໃນການປົກປ້ອງ ແລະ ປະສິດທິພາບໃນການຂັບຂີ່, ເຮັດໃຫ້ມີຕະຫຼາດໃຫຍ່ທີ່ຮອງຮັບຫຼາຍກວ່າ 100 ແຫ່ງ. ຍັງບໍ່ເຊື່ອແມ່ນບໍ່? ນະວັດຕະກຳນ້ຳມັນເຄື່ອງຂອງພວກເຮົາ ໄດ້ສ້າງສະຖິຕິຂຶ້ນໃນຫຼາຍສະໜາມແຂ່ງຂັນມາແລ້ວ. ລົດທີ່ນຳໃຊ້ນ້ຳມັນເຄື່ອງຂອງພວກເຮົາ ເໝາະສົມກັບເຄື່ອງຈັກທີ່ໃຊ້ນ້ຳມັນໃນອະນາຄົດ, ປະຢັດນ້ຳມັນເຊື້ອໄຟ ແລະ ຫຼຸດຜ່ອນການປ່ອຍອາຍກາກໂບນິກ. ນ້ຳມັນເຄື່ອງຂອງພວກເຮົາສາມາດຊ່ວຍຫຼຸດຜ່ອນກາກບອນໃນອະນາຄົດ, ເຊິ່ງມັນມີຜົນໂດຍກົງກັບອຸດສາຫະກຳ ຈາກພະລັງງານ, ຈາກການຂຸດຄົ້ນບໍ່ແຮ່, ຈາກການກໍ່ສ້າງ ແລະ ຈາກການຜະລິດກະສິກຳ. ການບໍລິການດ້ານເຕັກນິກຂອງພວກເຮົາຊ່ວຍປະຢັດຄ່າໃຊ້ຈ່າຍໄດ້ຫຼາຍກວ່າ 100 ລ້ານໂດລາສະຫະລັດ. ລູກຄ້າຄືຫົວໃຈສຳຄັນສຳລັບທຸລະກິດຂອງພວກເຮົາ. ພວກເຮົາພູມໃຈນຳສະເໜີສິນຄ້າທີ່ດີທີ່ສຸດຂອງພວກເຮົາ ທີ່ໄດ້ສົ່ງມອບແກ່ລູກຄ້າດ້ວຍທີມງານມືອາຊີບລະດັບໂລກ ແລະ ເຄືອຂ່າຍຕົວແທນຈຳໜ່າຍທີ່ແຂງແກ່ນ. ບໍລິສັດລາວອາໂກຣເທັກມະຫາຊົນ, ຜູ້ນຳດ້ານອຸດສາຫະກຳປາມນ້ຳມັນແບບຄົບວົງຈອນໃນ ສປປ ລາວ, ເຈົ້າຂອງແກ່ນພັນປາມພັນລາວວຽງ, ເປັນພັນປາມພັນທຳອິດທີ່ເໝາະສົມສຳລັບເພາະປູກໃນພູມິພາກ ແລະ ອາກາດຂອງ ສປປ ລາວ. ອີກທັງຍັງເປັນຜູ້ຜະລິດ ແລະ ຈຳໜ່າຍນ້ຳມັນກາຊວນຊີວະພາບ ຜູ້ທຳອິດ ແລະ ຜູ້ດຽວຂອງປະເທດ ເພື່ອເປັນພະລັງງານທົດແທນສຳລັບອະນາຄົດຂອງທຸກຄົນ. ນອກຈາກນີ້, ບໍລິສັດລາວອາໂກຣເທັກມະຫາຊົນ ຍັງເປັນຜູ້ຈຳໜ່າຍນ້ຳມັນປາມກາຄຳ ທີ່ໃຊ້ທອດ, ຈືນອາຫານໄດ້ຫອມ, ກອບແຊບ, ບໍ່ມີຄໍເລສເຕີຣໍ, ບໍ່ມີໄຂມັນ, ອຸດົມໄປດ້ວຍວິຕາມິນອີ ແລະ ສານຕ້ານອະນຸມູນອິດສະຫຼະ. ບໍລິສັດຍັງເປັນຜູ້ຈຳໜ່າຍນ້ຳໝາກພ້າວ 100 ສ່ວນຮ້ອຍກາໂຄຄູ ທີ່ຜະລິດຈາກນ້ຳໝາກພ້າວສົດແທ້, ຜ່ານຂະບວນການຜະລິດທີ່ທັນສະໄໝໄດ້ມາດຕະຖານສາກົນ, ຄົງຄວາມສົດຊື່ນຈາກທຳມະຊາດຈົນເຖິງມືຜູ້ບໍລິໂພກ. ດື່ມທຸກມື້ດີຕໍ່ສຸຂະພາບ ແລະ ເໝາະສົມສຳລັບທຸກເພດທຸກໄວ. ເອົາລະທ່ານຜູ້ຊົມ ສຳລັບໃນຕອນນີ້ມາພົບກັບແພນທີນໂຕຄົນດຽວແລ້ວເນາະ. ບອກໄວ້ກ່ອນເລີຍວ່າແພນທີນໃນໄລຍະນີ້ເປັນຄົນທີ່ແບບວ່າບໍ່ຄ່ອຍມັກກິນປານໃດເນາະ, ເຫັນຂອງກິນແລ້ວແບບບໍ່ຄ່ອຍເຫຼືອ. ເອົາລະເນາະ ບໍ່ຊັກຊ້າເສຍເວລາ, ມື້ນີ້ບອກໄວ້ກ່ອນເລີຍວ່າອາຫານຫຼວງພະບາງລ້ວນໆເລີຍເນາະ, ຊຶ່ງຈະມີຫຍັງແດ່? ອຸ້ຍ ມີຫຼາກຫຼາຍຢ່າງ. ຫ້າເມນູໃນມື້ນີ້ ຈະພາທຸກຄົນມາຊິມເນາະ ເຊິ່ງວ່າຈະມີຫຍັງແດ່ ຄືດຽວແພນທິນແນະນຳກັນກ່ອນເລີຍວ່າ ອາຫານຫຼວງພະບາງນະ ຢູ່ໃນວຽງຈັນນະ ຫາໄດ້ຍາກເນາະ ຫາຍາກທີ່ຈະແບບໄດ້ກິນແບບຫຼວງພະບາງແທ້ໆແບບນີ້ຫັ້ນນະ. ດັ່ງນັ້ນແລ້ວ ຄືແບບມາເຖິງຖິ່ນເພິ່ນຂະໜາດນີ້ແລ້ວເນາະ ເຈົ້າຂອງເອງກໍຈະເປັນແບບ ເປັນຄົນຫຼວງພະບາງຈັ່ງຊີ້ນີ້ນະ. ດັ່ງນັ້ນແລ້ວ ມື້ນີ້ແພນທິນກໍເລີຍຈະພາທຸກຄົນນີ້ມາລອງຊິມນຳກັນເນາະ. ເອົາທີ່ເປັນການແບບຂຶ້ນຊື່ກັນກ່ອນເລີຍ ກໍຄືເອາະຫຼາມເນາະ. ເອາະຫຼາມນີ້ແບບວ່າເປັນອີ່ຫຍັງທີ່ຂຶ້ນຊື່ຢູ່ທີ່ຫຼວງພະບາງເລີຍກໍວ່າໄດ້. ດັ່ງນັ້ນແລ້ວ ແພນທິນກໍຊິບໍ່ພາດເນາະໃນການຊິມ. ດຽວມາເບິ່ງນຳກັນ ເອາະຫຼາມໃນມື້ນີ້ ອຸ້ຍ ວ້າ ເປັນຕາແຊບຂະໜາດ ເບິ່ງແມທ່ານຜູ້ຊົມເນາະ. ດຽວໃຫ້ກ້ອງຊູມເຂົ້າມາໃກ້ໆ ນີ້ ແບບ ເຮີ້ຍ ແບບນີ້ມັນຄືຕົ້ນຕຳລັບອີ່ຫຼີເລີຍອະ ມັນບໍ່ແມ່ນແບບເຮົາເຮັດກິນເອງນະເນາະ. ດຽວຂໍຊິມກ່ອນນະ ເອົາເປັນແບບພື້ນໆໄວ້ກ່ອນເນາະ. ເຮີ້ຍ ແບບຄືຢູ່ຫຼວງພະບາງເລີຍ. ຄືຕອນນີ້ຄືຢູ່ຫຼວງພະບາງເລີຍ ເວລາເຮົາໄດ້ກິນເອາະຫຼາມນະ ມັນເປັນອີ່ຫຍັງທີ່ແບບລົດຊາດແຊບຄັກເນາະ. ແຕ່ສຳລັບແພນທິນເອງແລ້ວນີ້ ຄືແບບແພນທິນມັກໄດ້ກິນກັບແບບວ່າເຂົ້າໜຽວຮ້ອນໆບໍ ຫຼືວ່າເຂົ້າຈ້າວຮ້ອນໆຈັ່ງຊີ້ນີ້ນະ ກັບແບບເອາະຫຼາມໃນແບບຖ້ວຍນີ້ ແລ້ວແບບ ວ້າ ຄິດຮອດບ້ານເກີດຂະໜາດເລີຍເນາະ. ຄິດຮອດບ້ານເກີດເນາະ ແພນທິນບໍ່ໄດ້ເກີດຫຼວງພະບາງດອກ ເກີດຢູ່ວຽງນີ້ແຫຼະ. ເອົາລະ ຄືໂຕນີ້ໂອເຄເລີຍນະ ແຊບເນາະ. ຖ້າຫາກວ່າແມ່ນໃຜທີ່ແບບວ່າກິນຈາງເນາະ ກໍສາມາດທີ່ຈະບອກທາງຮ້ານໄດ້ ຫຼືວ່າຢາກຈະໄດ້ເຄັມກວ່ານີ້ບໍ ຫຼືວ່າລົດຊາດແບບໃດຕື່ມຈັ່ງຊີ້ ອາດຈະເປັນແບບລົດຊາດພິເສດ ພິເສດທີ່ເໝາະສຳລັບເຮົາ ຫຼືວ່າເຮົາມັກຈັ່ງຊີ້ນີ້ນະ ກໍສາມາດສັ່ງທາງແມ່ຄົວເພິ່ນໄດ້ເນາະ. ດຽວມາເບິ່ງໂຕຕໍ່ໄປກັນເລີຍດີກວ່າ. ໃນໂຕຕໍ່ໄປນີ້ກໍຄືຈະເປັນໝົກປາເຄິງນັ້ນເອງເນາະ. ຄືທາງດ້ານໜ້າທີ່ທຸກທ່ານເຫັນຢູ່ໃນຂະນະນີ້ ນີ້ຄືໝົກປາເຄິງເນາະ. ອັນນີ້ຊື່ແບບ ກໍຮູ້ໆຢູ່ແລ້ວປາເຄິງອະ ມັນແຊບຂະໜາດໃດນະ ບໍ່ວ່າຈະເປັນປາເຄິງ ຫຼືວ່າເອົາມາເຮັດໝົກບໍ ຫຼືວ່າອາດຈະເປັນມາເຮັດເປັນໃນລັກສະນະແບບວ່າຈຸ່ມບໍ ຫຼືວ່າອີ່ຫຍັງກໍແລ້ວແຕ່ ຄືມັນເປັນປາທີ່ແຊບອະ. ແຕ່ວ່າເທື່ອນີ້ເພິ່ນໄດ້ເອົາມາເຮັດໝົກ ດັ່ງນັ້ນແລ້ວ ແພນທິນຈຶ່ງບໍ່ພາດ. ນີ້ຄືໝົກປາເຄິງເນາະ ມີຕ່ອນປາລ້ວນໆເລີຍ. ເຮີ້ຍ ເບິ່ງຕ່ອນປາເດ້ ແບບ ອໍ ຕ່ອນປາບັກໃຫຍ່ອະ ອີ່ຫຍັງຂະໜາດນີ້ເນາະ ບໍ່ກ້າກິນຂະໜາດນັ້ນເລີຍ ເອົາໜ້ອຍໆດີກວ່າ. ອຶບ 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 ນີ້ ໄດ້ແລ້ວ ໄດ້ແລ້ວ. ນີ້ຄືໝົກປາເຄິງ ນີ້ຄືເປັນປາເຄິງເນາະ. ກິນເທື່ອດຽວເລີຍບໍ່ຮູ້ລົດຊາດເລີຍ ຕ້ອງເທື່ອທີສອງ ບໍ່ຢອກ ອີ່ຫຼີ ນີ້ຄືແບບ ເຮີ້ຍ ມັນແຊບອະ ມັນເປັນອີ່ຫຍັງທີ່ແບບໂອເຄເລີຍໃດ໋ ມັນແຊບອີ່ຫຼີໂຕນີ້ນີ້ນະເນາະ. ຂຶ້ນຊື່ວ່າໝົກແລ້ວ ບໍ່ວ່າຈະເປັນໝົກປາ ໝົກໄຂ່ ໝົກອີ່ຫຍັງ ຂຶ້ນຊື່ວ່າໝົກກໍຄືມັນແຊບອະ ມັນຄັກເນາະ. ແລ້ວບັດນີ້ເປັນໝົກປາເຄິງອີກ ດ້ວຍກັບເຂົ້າໜຽວຮ້ອນໆ ຈັ່ງຊີ້ ຄວັນອອກຊຸຍໆໆ ວ້າໂທ້ ເຫັນແລ້ວນ້ຳລາຍໄຫຼແມ່ນບໍ່ເດ້? ຊິຫາວ່າແພນທິນເຮັດບາບຫຼືເຮັດບຸນວະເນາະ ຊວນຄົນຫິວເຂົ້ານີ້ເນາະ. ກໍຄືຈະເປັນອາຫານທີ່ແບບ ເຮີ້ຍ ມັກແຊບອະ. ມາເບິ່ງໂຕຕໍ່ໄປເລີຍດີກວ່າ. ອັນນີ້ຄືເປັນເມນູທີ່ເອີ້ນໄດ້ວ່າ ໄສ້ອົ່ວຫົວສີໄຄເນາະ ອົ່ວຫົວສີໄຄນັ້ນເອງ. ກໍຄືເປັນອີກຕົ້ນຕຳລັບຂອງທາງຫຼວງພະບາງອີກຢ່າງໜຶ່ງເລີຍກໍວ່າໄດ້ເນາະ. ຄືແມ່ນໃຜມັກແບບນີ້ນີ້ ສາມາດທີ່ຈະມາລອງຊິມໄດ້. ນີ້ຄືອົ່ວຫຼວງພະບາງ ນີ້ ວ້າວ ເພິ່ນເຮັດໃສ່ກັບຫົວສີໄຄອະ ແຕ່ວ່າແພັກເກດຈິ້ງ ຫຼືວ່າແບບຮູບໂສມໜ້າຕາເພິ່ນໂອເຄເລີຍໃດ໋. ເຮັດອອກມາໄດ້ແບບເປັນຕາໜ້າຮັກ ແລ້ວກໍເປັນຕາກິນອະເນາະ. ດຽວມາຊິມກັນກ່ອນ. ຄືຢາກບອກວ່າໄສ້ອົ່ວຫຼວງພະບາງນະແຊບຢູ່ແລ້ວ ແຕ່ຍິ່ງມາໃສ່ຫົວສີໄຄອີກນະ ອືຫື ສຸດຍອດເລີຍ ອັນນີ້ນະເນາະ ຄືສຸດຍອດອີ່ຫຼີ. ບອກໄວ້ກ່ອນເລີຍວ່າເປັນອີ່ຫຍັງທີ່ແບບ ມັນໄດ້ກິ່ນສະໝຸນໄພ ແລ້ວມັນຮູ້ສຶກແບບວ່າ ເຮົາກິນເຂົ້າໄປແລ້ວມັນຮູ້ສຶກແບບເຮົາເຮລຕີອະ ມັນມີສຸຂະພາບທີ່ດີຢ່າງນີ້ ຄືແບບສາມາດກິນໄດ້ແບບນີ້ເລີຍອະ ບໍ່ໄດ້ຕ່ອນນ້ອຍໆໃດ໋ ຕ່ອນໃຫຍ່ຫຼາຍພໍສົມຄວນເລີຍແຫຼະ. ມັກຈັ່ງໃດກໍສາມາດທີ່ຈະລອງໄດ້ເນາະ ຢູ່ທີ່ຮ້ານລາວຫຼວງພະບາງນັ້ນເອງ. ດຽວມາເບິ່ງໂຕທີສີ່ ຄືເຊັດທັງໝົດໂຕນີ້ນະ ໃນສີ່ຢ່າງທີ່ມານີ້ນະ ບອກໄວ້ກ່ອນເລີຍວ່າ ນັ້ນກໍຄືເປັນ ໝ້ຽງປາແດກນັ້ນເອງເນາະ. ງົງບໍ່ວ່າເປັນຄືຊື່ໝ້ຽງປາແດກ ທັງໆມີປາຢູ່ນຳເນາະ. ບາງຄົນກໍຊິເຫັນ ອ້າວ ພັນປາໂຕນີ້ເນາະ ທີ່ຈິງບໍ່ແມ່ນເນາະ ມັນເປັນໝ້ຽງປາແດກ ຊຶ່ງຈະມີແຈ່ວປາແດກຢູ່ນຳ. ນີ້ເພິ່ນມີການປຸງລົດໄປແລ້ວ ລົດຊາດມາຢ່າງຮຽບຮ້ອຍ. ນອກຈາກນັ້ນແລ້ວ ກໍຍັງມີເຄື່ອງຄຽງເນາະ ທີ່ໄດ້ແບບ ເຂົາເອີ້ນວ່າ ເພິ່ນຈັດມາໃຫ້ແບບເຕັມຊຸດເຕັມເຊັດເລີຍກໍວ່າໄດ້ເນາະ. ດັ່ງນັ້ນແລ້ວ ແພນທີນຂໍອະນຸຍາດໃຊ້ຫ້ານິ້ວອັນນ້ອຍໆຂອງຫຼານນ້ອຍຄົນນີ້ເນາະ ໃນການພັນນັ້ນເອງ. ດຽວມາເບິ່ງກັນເນາະ ຊຶ່ງແມ່ນໃຜມັກພັນແບບໃດກໍສາມາດທີ່ຈະເຮັດໄດ້ ແລະກໍລອງໄດ້ເນາະ. ນີ້ ວ້າວ ປາໂຄດກອບ ປາກອບຂະໜາດເລີຍ. ເຮົາອອກຈະຄຸນລະສະຕີຂະໜາດນີ້ເນາະ. ດັ່ງນັ້ນແລ້ວໃນການກິນພັນ ກິນໝ້ຽງຕ່າງໆ ເຮົາຕ້ອງໄດ້ແບບໃສ່ຄົບເຊັດເນາະ. ແຕ່ວ່າຄືແມ່ນໃຜມັກແບບໃດກໍສາມາດທີ່ຈະແບບເອົາໃສ່ໄດ້ເນາະ. ແຕ່ສຳລັບແພນທີນແລ້ວຄືແບບສາມາດເລືອກໄດ້ນະ ຂ້ອຍມັກອັນນີ້ ຄ້າຍໆຄືກັບຫຼິ້ນຂອງຈຳປານະເນາະ ຄ້າຍໆກັບຫຼິ້ນຂອງຈຳປາ ຄືມັກໂຕໃດ ມັກຈັ່ງໃດເນາະ. ດຽວແພນທີນເອົາແບບເບົາໆກັນກ່ອນຊະເນາະ ບໍ່ທັນໄດ້ແບບອີ່ຫຍັງຫຼາຍ. ຄັນກິນແທ້ໆຈັ່ງຊີ້ນີ້ກໍຄືຊິແບບຫຼາຍກວ່ານີ້ເນາະ ແຕ່ອັນນີ້ແບບເອົາມາພັນພໍໄດ້ລິມລົດຊາດນ້ຳແຈ່ວ ເພາະວ່າຄືໃນເຊັດໂຕນີ້ສຳຄັນຢູ່ທີ່ນ້ຳແຈ່ວ. ຖ້າຫາກວ່ານ້ຳແຈ່ວແຊບ ນ້ຳແຈ່ວເດັດນະ ກິນຈັ່ງໃດກໍບໍ່ອີ່ມເນາະ. ແມ່ນໃຜເຄີຍເປັນບໍ່? ກິນຈັ່ງໃດກໍບໍ່ອີ່ມ ຍ້ອນວ່າມັນແຊບນັ້ນເອງ. ດຽວມາລອງນຳກັນວ່າໂຕນີ້ມັນຈະແຊບຂະໜາດໃດ. ເອົາເບິ່ງຕັກຊະ ນີ້ເລີຍ. ວ້າວ ທ່ານຜູ້ຊົມ ເປັນອີ່ຫຍັງທີ່ແບບວ່າ ນ້ຳແຈ່ວແຊບ. ບໍ່ຮູ້ວ່າເພິ່ນໃສ່ອີ່ຫຍັງຢູ່ໃນນີ້ແດ່ ຮູ້ແຕ່ວ່າມັນມີປາແດກເນາະ ບໍ່ຊັ້ນຊິບໍ່ເອີ້ນວ່າໝ້ຽງປາແດກ. ໃນນີ້ມີປາແດກແທ້ແນ່ນອນ ແຕ່ວ່າເພິ່ນຈະມີການປຸງລົດ ປຸງລົດຊາດເນາະ ແລະ ນອກຈາກນັ້ນແລ້ວປາກໍກອບໆເນາະ ຄືແບບຈືນກອບນອກນຸ້ມໃນ ແລະ ນອກຈາກນັ້ນແລ້ວບວກກັບເຄື່ອງຄຽງຕ່າງໆແບບນີ້ນະ ມັນເຮັດໃຫ້ມີຄວາມລົງໂຕ ແລະ ມັນຈະເປັນຈຸດພີກທີ່ສຸດກໍຄືເປັນນ້ຳແຈ່ວນັ້ນເອງເນາະ. ຄືມາຮອດເມນູທີສີ່ແລ້ວຍັງແຊບຂະໜາດນີ້ແລ້ວເນາະ. ດຽວມາເບິ່ງອີກໜຶ່ງເມນູທີ່ຢູ່ໃນວຽງຈັນຫາກິນຍາກທີ່ສຸດເລີຍເນາະ ນັ້ນກໍຄືນີ້ເລີຍ ແທ້ໆ ເອົາໄປລີ້ຢູ່ແຈພຸ້ນນະ. ນີ້ຄືຕຳຫຼວງພະບາງນັ້ນເອງເນາະ. ສຳລັບຕຳຫຼວງພະບາງນີ້ ຈະໜ້ອຍຮ້ານນະທີ່ເຮັດຕຳຫຼວງພະບາງ. ດັ່ງນັ້ນແລ້ວຄືແບບວ່າໄດ້ມາກິນທັງທີ ເປັນອີ່ຫຍັງທີ່ແບບເປັນຄົນແບບວ່າມັກກິນຕຳຂະໜາດເລີຍ. ດັ່ງນັ້ນແລ້ວມາທັງທີກໍຕ້ອງໄດ້ກິນຕຳຫຼວງພະບາງແນ່ນອນຢູ່ແລ້ວເນາະ. ດຽວມາລອງຊິມນຳກັນເລີຍ. ແລະ ສັງເກດເບິ່ງວ່າຕຳຫຼວງພະບາງເພິ່ນຈະມີເອກະລັກເນາະ ໂດຍສະເພາະເພິ່ນຊອຍນີ້ເລີຍ ເຫັນເປັນເສັ້ນຈັ່ງຊີ້ບໍ່? ເປັນເສັ້ນບາງໆອີກໄດ໋ເນາະ ຈະບໍ່ແມ່ນແບບເຮົາຝັກຄືໝາກຫຸ່ງນະເນາະ ມັນກໍຈະເປັນໃນລັກສະນະປະມານນີ້ ບວກກັບເຄື່ອງປຸງທີ່ຢູ່ໃນນີ້. ດຽວມາຊິມກັນ. ໄດ້ຍິນສຽງບໍ່? ອໍ ແບບ ມັນອີ່ຫຍັງວະ? ບໍ່ຮູ້ຈະອະທິບາຍຈັ່ງໃດເລີຍອະ. ຄືມັນດັງແບບວ່າ ກຣອບ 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 ຄືຄວາມກອບຂອງໝາກຫຸ່ງນະ. ຂະໜາດແບບວ່າເຮົາ ເຮົາຊອຍ ເຮົາຝານເປັນອັນບາງໆ ນີ້ນີ້ ຂະໜາດກິນຍັງແບບດັງແບບກຣອບຢູ່ໃນປາກຂອງເຮົາ ແລ້ວແບບນ້ຳລາຍແຕກອອກມາອີກ ເປັນຫຍັງທີ່ແບບເພີເຟັກຂະໜາດເລີຍເນາະ. ຊຶ່ງບອກໄວ້ກ່ອນເລີຍວ່າໃນຫ້າເມນູທີ່ຢູ່ເທິງໂຕະໃນຂະນະນີ້ນະ ເປັນອາຫານຫຼວງພະບາງທີ່ແຊບ ແລ້ວຄົນຫຼວງພະບາງທີ່ຢູ່ວຽງຈັນເນາະ ຄິດຮອດ ແລ້ວກະຢາກຈະກິນອາຫານຫຼວງພະບາງຈັ່ງຊີ້ ທີ່ເຮົາເຄີຍກິນມາຕັ້ງແຕ່ຍັງນ້ອຍຈັ່ງຊີ້ນະ ແພນນີຂໍແນະນຳເລີຍ ຢູ່ທີ່ຮ້ານລາວຫຼວງພະບາງແຫ່ງນີ້ເນາະ ສາມາດທີ່ຈະສັ່ງໄດ້ ເດລິເວີຣີໃຫ້ໄດ້ ໄປສົ່ງໃຫ້ເຖິງບ້ານໄດ້ ຢາກກິນເມນູຫຍັງແດ່ກໍສາມາດສັ່ງໄດ້ນັ້ນເອງເນາະ ທີ່ເບີຂຶ້ນໜ້າຈໍຢູ່ໃນຂະນະນີ້ເລີຍເດີ ສາມາດທີ່ຈະສັ່ງໄດ້ເລີຍ ແລະ ນອກຈາກນັ້ນແລ້ວ ຄືແບບວ່າ ຢາກຈະຂອບໃຈເອື້ອຍນົກອີກຄັ້ງໜຶ່ງເລີຍແຫຼະວ່າ ແນະນຳເມນູອາຫານແບບນີ້ໃຫ້ທິນໄດ້ຊິມກັນເນາະ ແລ້ວກະຄິດເຖິງຫຼວງພະບາງອີກຄັ້ງໜຶ່ງເລີຍ ເພາະວ່າທິນເຄີຍໄປທ່ຽວຫຼວງພະບາງຄັ້ງໜຶ່ງເນາະ ແລ້ວກະຕິດໃຈປະເພດອາຫານຕ່າງໆ ຢູ່ທີ່ຫຼວງພະບາງແຫ່ງນີ້ ກໍເລີຍວ່າ ນີ້ຄືສຸດຍອດອາຫານຢູ່ທີ່ຫຼວງພະບາງເລີຍແຫຼະເນາະ ສາມາດທີ່ຈະມາໄດ້ເນາະ ຝາກໄວ້ກັນຕື່ມກັນແລ້ວກັນເນາະ. ສຳລັບໃນມື້ນີ້ ແພນທີນໄດ້ມີໂອກາດເນາະ ທີ່ຈະມອບໃບເຊວຊວນຊິມໃຫ້ກັບທາງເອື້ອຍນົກເນາະ ຊຶ່ງຕ້ອງຂໍໄດ້ວ່າຢືນຢັນ ແລະກະກາລັນຕີໄດ້ເລີຍວ່າ ຮ້ານອາຫານລາວຫຼວງພະບາງແຫ່ງນີ້ ເປັນຮ້ານອາຫານທີ່ແຊບ ແລະກະອາຫານສະອາດແຊບຖືກໃຈຄົນທີ່ມາຊິມແທ້ແນ່ນອນເລີຍເນາະ. ສຳລັບໃນຕອນນີ້ຮູ້ສຶກວ່າແພນທີນແບບ ປຶ້ມອົກປຶ້ມໃຈແຮງທີ່ໄດ້ຊິມອາຫານດີໆແບບນີ້ ດັ່ງນັ້ນແລ້ວຈຶ່ງຝາກໄວ້ກັນແລ້ວກັນເນາະ. ສຳລັບທ່ານໃດທີ່ສົນໃຈ ຢ່າລືມກັນແລ້ວກັນ ມາໄດ້ຢູ່ທີ່ຮ້ານລາວຫຼວງພະບາງ ແລະກະເບີໂທຢູ່ທາງດ້ານລຸ່ມ ສາມາດໂທສັ່ງອາຫານນຳເພິ່ນໄດ້ເດີ. ສຳລັບໃນມື້ນີ້ ແພນທີນຕ້ອງຂໍຂອບໃຈກັບມິດຮັກແຟນລາຍການທຸກໆທ່ານເລີຍ ທີ່ໃຫ້ກຽດຕິດຕາມ ແລະກະຢູ່ນຳແພນທີນ ເບິ່ງແພນທີນກິນອາຫານແບບນີ້ເນາະ ຕັ້ງແຕ່ຕົ້ນຈົນຈົບລາຍການເລີຍ. ໃນອາທິດຕໍ່ໄປ ແພນທີນຈະພາທ່ານຜູ້ຊົມນີ້ໄປຢູ່ທີ່ຮ້ານໃດນັ້ນ ຢ່າລືມຕິດຕາມເນາະ ເວລາ 9 ໂມງເດີມທີ່ລາຍການເຈາະຈິ້ມຈານເດັດ. ສຳລັບໃນມື້ນີ້ ແພນທີນຕ້ອງຂໍອະນຸຍາດລາໄປກ່ອນແລ້ວ. ສະບາຍດີ. ສະໜັບສະໜູນໂດຍ